ກອງປະຊຸມສະໄໝສາມັນເທື່ອທີ 10 ປິດລົງດ້ວຍຜົນສຳເລັດຢ່າງຈົບງາມ. ຄະນະຜູ້ແທນສາກົນຂັ້ນສູງຢ້ຽມຢາມສະໜາມປະຕິບັດງານການສຳຫຼວດກວດກູ້ລະເບີດບໍ່ທັນແຕກທີ່ຕົກຄ້າງ. ພິທີປິດຂະບວນການແຂ່ງຂັນກິລາມວນຊົນທົ່ວກົມໃຫຍ່ການເມືອງກອງທັບ. ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ຂ່າວພາກທ່ຽງ ອອກອາກາດທາງໂທລະພາບກອງທັບປະຊາຊົນລາວ. ມື້ນີ້ພົບກັບເຮົາ ຈັນສຸດາ ດວງຄຳຈັນ ຮັບໜ້າທີ່ໃນການນຳສະເໜີຂ່າວ, ເຊິ່ງພົບກັນໃນມື້ນີ້ກໍກົງກັບວັນພຸດ ວັນທີ 26 ພະຈິກ 2025. ທ່ານຜູ້ຊົມ, ປັດຈຸບັນທົ່ວພັກ, ທົ່ວລັດ, ທົ່ວກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ພ້ອມດ້ວຍບັນດາອົງການຈັດຕັ້ງທຸກພາກສ່ວນໃນຂອບເຂດທົ່ວປະເທດ ໄດ້ສຸມໃສ່ຈັດຕັ້ງກະກຽມຄວາມພ້ອມໃຫ້ແກ່ການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ຈະໄດ້ຈັດຂຶ້ນໃນມໍ່ໆນີ້, ໂດຍສະເພາະກໍແມ່ນການຝຶກຊ້ອມເດີນຂະບວນສວນສະໜາມ ໃຫ້ແກ່ວັນທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດອັນຍິ່ງໃຫຍ່ໃນພາລະກິດປະຕິວັດປົດປ່ອຍຊາດ, ກໍຄືໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງເປັນກ້າວໆມາ. ພົບກັນມື້ນີ້ກໍໄດ້ນຳເອົາຂ່າວມາໃຫ້ບັນດາທ່ານໄດ້ຮັບຊົມ. ທຳອິດມາເລີ່ມກັນທີ່ຂ່າວ. ກອງປະຊຸມສະໄໝສາມັນເທື່ອທີ 10 ປິດລົງດ້ວຍຜົນສຳເລັດຢ່າງຈົບງາມ. ຕອນບ່າຍວັນທີ 21 ພະຈິກນີ້, ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໄດ້ປິດລົງດ້ວຍຜົນສຳເລັດອັນຈົບງາມ, ໂດຍການເປັນປະທານຂອງທ່ານປະລິນຍາເອກ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ, ເຂົ້າຮ່ວມມີທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ, ບັນດາທ່ານການນຳຂັ້ນສູງ ແລະ ອະດີດການນຳຂັ້ນສູງຂອງພັກລັດ, ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ, ບັນດາທ່ານສະມາຊິກລັດຖະບານ, ສະມາຊິກສະພາແຫ່ງຊາດຈາກ 18 ເຂດເລືອກຕັ້ງ ແລະ ແຂກຖືກເຊີນ. ໃນວາລະສຸດທ້າຍຂອງການປະຊຸມ, ທ່ານນາງ ອຳໄພວອນ ລ້ອມບຸນແພງ ເລຂາທິການສະພາແຫ່ງຊາດ ໄດ້ຂຶ້ນຜ່ານມະຕິສະພາແຫ່ງຊາດ ວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025 ປະຈຳປີ 2025, ແຜນງົບປະມານແຫ່ງລັດ 5 ປີ 2021 ຫາ 2025 ປະຈຳປີ 2025, ແຜນເງິນຕາປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026, ບົດລາຍງານການດັດແກ້ງົບປະມານແຫ່ງລັດ, ລາຍຮັບລາຍຈ່າຍວິຊາການຂອງຂະແໜງການຂັ້ນສູນກາງ ແລະ ທ້ອງຖິ່ນປີ 2025 ແລະ ເງິນເກີນແຜນປີ 2024. ຈາກນັ້ນ, ບັນດາທ່ານສະມາຊິກສະພາແຫ່ງຊາດໄດ້ສຸມໃສ່ປະກອບຄຳຄິດຄຳເຫັນ ແລະ ລົງຄະແນນສຽງຮັບຮອງເອົາດ້ວຍຄະແນນສຽງເຫັນດີເປັນເອກະພາບ. ຕອນທ້າຍກອງປະຊຸມ, ທ່ານປະລິນຍາເອກ ໄຊສົມພອນ ພົມວິຫານ ໄດ້ກ່າວສຸນທອນພົດປິດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ຢ່າງເປັນທາງການ. ຄະນະຜູ້ແທນສາກົນຂັ້ນສູງຢ້ຽມຢາມສະໜາມປະຕິບັດງານການສຳຫຼວດກວດກູ້ລະເບີດບໍ່ທັນແຕກທີ່ຕົກຄ້າງ. ໃນວັນທີ 21 ພະຈິກ 2025 ທີ່ເມືອງກາສີ ແຂວງວຽງຈັນ, ກະຊວງການຕ່າງປະເທດນຳພາໂດຍທ່ານ ອານຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ, ທັງເປັນຮອງປະທານຜູ້ປະຈຳການຄະນະກຳມະການຄຸ້ມຄອງແຫ່ງຊາດເພື່ອແກ້ໄຂບັນຫາລະເບີດບໍ່ທັນແຕກ, ພ້ອມດ້ວຍຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະຜູ້ແທນຂັ້ນສູງ, ຄະນະທູຕານຸທູດ, ອົງການສະຫະປະຊາຊາດ ແລະ ອົງການຈັດຕັ້ງສາກົນ ລົງຢ້ຽມຢາມພາກສະໜາມການປະຕິບັດງານການສຳຫຼວດກວດກູ້ລະເບີດບໍ່ທັນແຕກທີ່ຕົກຄ້າງ ຂອງສູນແກ້ໄຂລະເບີດບໍ່ທັນແຕກ ແລະ ຝຶກອົບຮົມບັນເທົາໄພພິບັດກອງທັບ 0523 ທີ່ເມືອງກາສີ ແຂວງວຽງຈັນ, ເຊິ່ງການຢ້ຽມຢາມດັ່ງກ່າວເປັນກິດຈະກຳປິ່ນອ້ອມຂອງກອງປະຊຸມໂຕະມົນລະດັບສູງຄັ້ງທີ 14 ທີ່ຈັດຂຶ້ນໃນລະຫວ່າງວັນທີ 18 ຫາ 20 ພະຈິກ 2025 ທີ່ນະຄອນຫຼວງວຽງຈັນ. ຈຸດປະສົງຫຼັກຂອງການຢ້ຽມຢາມພາກສະໜາມຄັ້ງນີ້ ເພື່ອສະແດງໃຫ້ເຫັນການປະຕິບັດງານຕົວຈິງຂອງນັກສຳຫຼວດກວດກູ້ລະເບີດແຫ່ງຊາດ, ໂດຍສະເພາະແມ່ນສູນແກ້ໄຂລະເບີດບໍ່ທັນແຕກ ແລະ ຝຶກອົບຮົມບັນເທົາໄພພິບັດກອງທັບ 0523 ເປັນການໄດ້ເປີດໂອກາດໃຫ້ຄະນະຜູ້ແທນຂັ້ນສູງໄດ້ເຫັນການປະຕິບັດງານການສຳຫຼວດກວດກູ້ ແລະ ທຳລາຍລະເບີດບໍ່ທັນແຕກໂດຍກົງ ແລະ ທົບທວນປະສິດທິຜົນຂອງການຈັດຕັ້ງປະຕິບັດການຊ່ວຍເຫຼືອຈາກສາກົນໃນການປະກອບສ່ວນເຂົ້າໃນໜຶ່ງວຽກງານທີ່ສຳຄັນ ແລະ ເປັນບຸລິມະສິດແຫ່ງຊາດ ກໍຄືການແກ້ໄຂບັນຫາລະເບີດບໍ່ທັນແຕກ ແລະ ການກະກຽມຮັບມືກັບໄພພິບັດ. ປະສົບການພາກສະໜາມນີ້ໄດ້ເນັ້ນຢ້ຳຄວາມໝັ້ນຄົງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການສ້າງຊຸມຊົນທີ່ປອດໄພ ແລະ ການຊຸກຍູ້ບຸລິມະສິດແຫ່ງຊາດ ໃນການແກ້ໄຂບັນຫາລະເບີດບໍ່ທັນແຕກ. ພ້ອມນັ້ນ, ທີມນັກສຳຫຼວດກວດກູ້ລະເບີດຂອງສູນ 523 ໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານຂອງສູນ, ເຊິ່ງໄດ້ເນັ້ນເຖິງຜົນສຳເລັດ, ການຕີລາຄາ ແລະ ຂໍ້ຄົງຄ້າງຕ່າງໆ, ໄດ້ສະແດງໃຫ້ເຫັນເຖິງຂັ້ນຕອນທີ່ຮັດກຸມ ແລະ ເຕັກນິກການທຳລາຍລະເບີດບໍ່ທັນແຕກທີ່ໄດ້ມາດຕະຖານ. ໂອກາດສຳຄັນນີ້, ທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ສະແດງຄວາມຊົມເຊີຍເຖິງຄວາມພະຍາຍາມຂອງບັນດາອົງການປະຕິບັດງານ ແລະ ພະນັກງານປະຕິບັດງານໃນຂະແໜງການດັ່ງກ່າວ, ໂດຍໄດ້ເນັ້ນໜັກເຖິງການປະກອບສ່ວນອັນລ້ຳຄ່າຂອງພະນັກງານທຸກຄົນ, ບໍ່ວ່າຈະເຮັດວຽກກ່ຽວກັບການສຳຫຼວດ, ການກວດກູ້, ການໃຫ້ຄວາມຮູ້ດ້ານຄວາມສ່ຽງຈາກລະເບີດ ຫຼື ການຊ່ວຍເຫຼືອຜູ້ເຄາະຮ້າຍ ແລະ ສະແດງຄວາມຂອບໃຈຢ່າງຈິງໃຈຕໍ່ບັນດາຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງສາກົນ ທີ່ໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໄລຍະທີ່ຜ່ານມາ ໃນການແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພິທີປິດຂະບວນການແຂ່ງຂັນກິລາມວນຊົນທົ່ວກົມໃຫຍ່ການເມືອງກອງທັບ. ໃນຕອນບ່າຍຂອງວັນທີ 21 ພະຈິກ 2025 ກົມໃຫຍ່ການເມືອງກອງທັບໄດ້ຈັດພິທີປິດຂະບວນການແຂ່ງຂັນກິລາມວນຊົນທົ່ວກົມໃຫຍ່ການເມືອງກອງທັບປະຈຳປີ 2025 ຂຶ້ນ ທີ່ເດີ່ນກິລາຂອງກົມໃຫຍ່ການເມືອງກອງທັບ ໂດຍການເປັນປະທານຂອງສະຫາຍ ພົນໂທ ວົງສອນ ອິນປັນພິມ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ມີຄະນະນຳກົມໃຫຍ່ການເມືອງກອງທັບ ພ້ອມດ້ວຍຄະນະພັກ, ຄະນະບັນຊາ, ພະນັກງານຫຼັກແຫຼ່ງ, ຕະຫຼອດຮອດນັກກິລາ ແລະ ພະນັກງານນັກຮົບທີ່ເຂົ້າຮ່ວມໃນຂະບວນການແຂ່ງຂັນ. ກ່ອນທີ່ຈະເຂົ້າສູ່ພິທີປິດຢ່າງເປັນທາງການ, ໄດ້ມີການແຂ່ງຂັນບານເຕະມິດຕະພາບນັດພິເສດ ເປັນການພົບກັນລະຫວ່າງທີມຄະນະນຳກົມໃຫຍ່ການເມືອງກອງທັບພົບກັບສະຫະພັນແມ່ຍິງ. ບັນຍາກາດການແຂ່ງຂັນເຕັມໄປດ້ວຍຄວາມເບີກບານມ່ວນຊື່ນ. ໂອກາດນີ້ ສະຫາຍ ພັນໂທ ສອນໄຊ ອິນທະວົງ ຮອງຫົວໜ້າຫ້ອງການເມືອງກົມໃຫຍ່ການເມືອງກອງທັບ ຄະນະຮັບຜິດຊອບລວມ ຂຶ້ນຜ່ານບົດສະຫຼຸບການຈັດຕັ້ງດຳເນີນການແຂ່ງຂັນກິລາມວນຊົນທົ່ວກົມໃຫຍ່ການເມືອງກອງທັບປະຈຳປີ 2025. ການແຂ່ງຂັນກິລາມວນຊົນສະໝັກຫຼິ້ນຄັ້ງນີ້ ໄດ້ເປີດການແຂ່ງຂັນແຕ່ວັນທີ 21 ຕຸລາ 2025 ໂດຍມີບັນດາກົມກອງທົ່ວກົມໃຫຍ່ການເມືອງກອງທັບ ສົ່ງນັກກິລາເຂົ້າຮ່ວມທັງໝົດ 300 ກວ່າສະຫາຍ, ເພດຍິງ 85 ສະຫາຍ ເຂົ້າຮ່ວມແຂ່ງຂັນມີສອງປະເພດ ແລະ ສາມລາຍການຄື ກິລາເປຕັງປະສົມຍິງຊາຍ ມີ 36 ທີມ ແລະ ທີມທີ່ຊະນະເລີດໄດ້ແກ່ ກອງວາລະສານປ້ອງກັນຊາດ, ກິລາບານສົ່ງຍິງມີຫ້າທີມ, ທີມທີ່ຊະນະເລີດໄດ້ແກ່ ຫ້ອງການກົມໃຫຍ່ ແລະ ກິລາບານສົ່ງຊາຍ ມີ 13 ທີມ, ທີມທີ່ຊະນະເລີດໄດ້ແກ່ ຫ້ອງການບໍລິຫານ. ໃນພິທີກໍໄດ້ມອບຂັນລາງວັນໃຫ້ນັກກິລາທີ່ໄດ້ຮັບໄຊຊະນະໃນປະເພດກິລາຕ່າງໆ ຕະຫຼອດໄລຍະການແຂ່ງຂັນທີ່ຜ່ານມາ. ໂອກາດນີ້ ສະຫາຍ ພົນໂທ ວົງສອນ ອິນປັນພິມ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບ, ບັນດານັກກິລາ, ກຳມະການ ແລະ ພາກສ່ວນກ່ຽວຂ້ອງ ທີ່ເອົາໃຈໃສ່ປະຕິບັດໜ້າທີ່ເຂົ້າຮ່ວມຂະບວນການດັ່ງກ່າວຈົນສຳເລັດໄປຢ່າງຈົບງາມ, ພ້ອມທັງສະແດງຄວາມຊົມເຊີຍຕໍ່ນັກກິລາແຕ່ລະກົມກອງ ທີ່ສາມາດຍາດໄດ້ລາງວັນຊະນະເລີດ, ຮອງຊະນະເລີດຢ່າງສົມກຽດ. ທ່ານຜູ້ຊົມ, ເພື່ອເປັນການເຊື່ອມຕໍ່ສາຍສຳພັນເປັນເຈົ້າການ, ເປີດກວ້າງການຮ່ວມມືເສດຖະກິດ, ການຄ້າ, ການລົງທຶນລະຫວ່າງສອງປະເທດລາວ-ຫວຽດນາມ. ໃນວັນທີ 21 ພະຈິກ 2025 ນີ້, ພາຍໃຕ້ການຊີ້ນຳໂດຍກົງຂອງກະຊວງປ້ອງກັນປະເທດລາວ-ຫວຽດນາມ ຮ່ວມກັບກົມເສດຖະກິດ ແລະ ກົມການເງິນ ໄດ້ຈັດກອງປະຊຸມສຳມະນາການຮ່ວມມືດ້ານການລົງທຶນ ແລະ ການຄ້າ ລະຫວ່າງວິສາຫະກິດສອງປະເທດລາວ-ຫວຽດນາມຂຶ້ນ. ໂດຍການເປັນປະທານຮ່ວມຂອງສອງປະເທດ, ເຊິ່ງຝ່າຍຫວຽດນາມນຳໂດຍສະຫາຍ ພົນຈັດຕະວາ ດາວ ມິງດາວ ຮອງຫົວໜ້າກົມການເງິນກະຊວງປ້ອງກັນປະເທດຫວຽດນາມ, ມີສະຫາຍພັນເອກ ຟານ ເຢືອງມິງ ຮອງຫົວໜ້າເສນາທິການກົມໃຫຍ່ອຸດສາຫະກຳປ້ອງກັນປະເທດ, ເອກອັກຄະລັດຖະທູດຫວຽດນາມປະຈຳລາວ, ມີຜູ້ຕາງໜ້າບັນດາອົງການທີ່ຂຶ້ນກັບສະຖານທູດຫວຽດນາມປະຈຳລາວ, ບັນດາອົງການທະຫານຫວຽດນາມປະຈຳລາວ, ພະແນກເສດຖະກິດ ກົມການເງິນ ກະຊວງປ້ອງກັນປະເທດຫວຽດນາມ, ກົມໃຫຍ່ອຸດສາຫະກຳປ້ອງກັນປະເທດ ກະຊວງປ້ອງກັນປະເທດຫວຽດນາມ ແລະ ບັນດາວິສາຫະກິດການທະຫານ ທີ່ກຳລັງລົງທຶນ ແລະ ດຳເນີນທຸລະກິດໃນລາວເຂົ້າຮ່ວມ ແລະ ຕາງໜ້າຝ່າຍລາວມີສະຫາຍ ພົນຈັດຕະວາ ໄຊສົງຄາມ ວໍລະຈິດ ຫົວໜ້າກົມເສດຖະກິດ ກະຊວງປ້ອງກັນປະເທດລາວ, ມີສະຫາຍ ມົວວິໄຊ ປາລີ ຮອງຫົວໜ້າກົມການຄ້າຕ່າງປະເທດ ກະຊວງອຸດສາຫະກຳການຄ້າ, ສະພາອຸດສາຫະກຳ ແລະ ການຄ້າລາວ, ມີສະມາຄົມນັກທຸລະກິດໜຸ່ມແຫ່ງຊາດລາວ, ຫ້ອງການກົມກອງວິສາຫະກິດຂຶ້ນກັບກະຊວງປ້ອງກັນປະເທດເຂົ້າຮ່ວມ. ການສຳມະນາໃນຄັ້ງນີ້ໄດ້ຈັດຂຶ້ນໃນງານຕະຫຼາດນັດເຊື່ອມຈອດການພົວພັນການຄ້າຜະລິດຕະພັນຂຶ້ນກັບກະຊວງປ້ອງກັນປະເທດລາວ-ຫວຽດນາມ ເພື່ອໃຫ້ບັນດາຫົວໜ່ວຍວິສາຫະກິດ ແລະ ນັກທຸລະກິດທັງສອງປະເທດ ໄດ້ພົບປະແລກປ່ຽນຄວາມຄິດເຫັນສ້າງສັນແບບກົງໄປກົງມາຕໍ່ກັບການສ້າງໂອກາດ ຕາມເງື່ອນໄຂນະໂຍບາຍການລົງທຶນ ແລະ ການຄ້າ ເພື່ອສົ່ງເສີມການຮ່ວມມືທາງເສດຖະກິດລາວ-ຫວຽດນາມ. ການສຳມະນາຄັ້ງນີ້ໄດ້ຖອດຖອນບົດຮຽນແລກປ່ຽນປະສົບການກ່ຽວກັບວຽກງານທຸລະກິດ ຕິດພັນກັບວຽກງານປົກປັກຮັກສາ, ສ້າງສາ ແລະ ພັດທະນາປະເທດຊາດ, ປ້ອງກັນຊາດຂອງສອງຊາດລາວ-ຫວຽດນາມ. ໃນບັນຍາກາດໃໝ່, ການປັບປຸງບັນດານິຕິກຳໃໝ່ຂອງລັດຖະບານທີ່ສອດຄ່ອງຕາມແຕ່ລະໄລຍະ ສາມາດເຊື່ອມຈອດກັບເສດຖະກິດພາກພື້ນ ແລະ ສາກົນ, ຊຶ່ງເນື້ອໃນຫຼັກຂອງການສຳມະນາລ້ວນແຕ່ຕິດພັນກັບນະໂຍບາຍການຄ້າ, ການລົງທຶນ ແລະ ການບໍລິການຂອງລັດຖະບານ. ໃນນີ້ໄດ້ອະທິບາຍກ່ຽວກັບຂັ້ນຕອນ, ນະໂຍບາຍ ແລະ ກົດໝາຍການສົ່ງເສີມ ແລະ ຄຸ້ມຄອງການລົງທຶນ ໃຫ້ພາກຫົວໜ່ວຍທຸລະກິດ ສະເໜີໂອກາດການຄ້າການລົງທຶນໃນຂົງເຂດຕ່າງໆ ເຊັ່ນ ການຜະລິດ, ກະສິກຳ, ພະລັງງານ, ຂົນສົ່ງ, ໂລຈິສຕິກ, ການທ່ອງທ່ຽວ ແລະ ເຕັກໂນໂລຊີ, ການແບ່ງປັນຂໍ້ມູນກ່ຽວກັບສິ່ງອຳນວຍຄວາມສະດວກ, ການປັບປຸງສະພາບແວດລ້ອມການຄ້າການລົງທຶນ ແລະ ການຍົກລະດັບນຳໃຊ້ລະບຽບກົດໝາຍການລົງທຶນໃຫ້ແທດເໝາະກັບປັດຈຸບັນ. ໄດ້ທັດສະນະຈາກຫົວໜ່ວຍທຸລະກິດກ່ຽວກັບອຸປະສັກ ແລະ ໂອກາດໃນການຂະຫຍາຍການຮ່ວມມື. ເຊິ່ງຜົນໄດ້ຮັບຈາກການສຳມະນາໃນຄັ້ງນີ້ ໄດ້ມີການຮ່ວມມືທາງເສດຖະກິດຢ່າງເຂັ້ມແຂງ, ໂດຍສະເພາະໃນດ້ານການຄ້າ ແລະ ການລົງທຶນ. ຜູ້ຮ່ວມສຳມະນາເຂົ້າໃຈເພີ່ມກ່ຽວກັບນະໂຍບາຍ ແລະ ທິດທາງການພັດທະນາເສດຖະກິດຂອງລາວ. ການເຄື່ອນໄຫວດຳເນີນທຸລະກິດສາມາດມີການເຊື່ອມໂຍງທຸລະກິດລາວ-ຫວຽດນາມໃຫ້ເປັນຮູບປະທຳຫຼາຍຂຶ້ນ. ກຳເອົາບາງຂໍ້ຄິດເຫັນທີ່ແລກປ່ຽນ ນຳໄປປັບປຸງນະໂຍບາຍເຂົ້າໃນວິສາຫະກິດຂອງຕົນ ຕາມແນວທາງນະໂຍບາຍທາງເສດຖະກິດລະຫວ່າງສອງພັກສອງລັດ. ການສຳມະນາເຫັນໄດ້ທິດທາງທີ່ແຈ້ງຊັດຂຶ້ນ ເພື່ອສົ່ງເສີມການຮ່ວມມືທາງດ້ານການຄ້າ ແລະ ການລົງທຶນ. ພາກລັດ ແລະ ພາກເອກະຊົນໄດ້ຮັບຂໍ້ມູນທັດສະນະໃໝ່ ເຊິ່ງຈະນຳໄປປັບໃຊ້ໃນການກຳນົດນະໂຍບາຍ ແລະ ການວາງແຜນທຸລະກິດໃນອະນາຄົດ. ຫົວຂໍ້ທີ່ຍົກຂຶ້ນມາສຳມະນາແລກປ່ຽນຄວາມຄິດເຫັນຂອງບັນດາຫົວໜ່ວຍທຸລະກິດເປັນບົດຮຽນອັນລ້ຳຄ່າ ຈະໄດ້ໝູນໃຊ້ໃຫ້ແທດເໝາະກັບສະພາບຕົວຈິງ. ໂອກາດນີ້ ສະຫາຍ ພົນຈັດຕະວາ ໄຊສົງຄາມ ວໍລະຈິດ ສະເໜີໃຫ້ບັນດາຫົວໜ່ວຍວິສາຫະກິດ ໃຫ້ມີການຮ່ວມມືດ້ານການລົງທຶນ ແລະ ການຄ້າຕື່ມອີກ, ໃຫ້ສຸມໃສ່ຊຸກຍູ້ບັນດາຂະແໜງການລົງທຶນຂອງສອງປະເທດ ໃຫ້ສອດຄ່ອງກັບບັນດາໂຄງການບຸລິມະສິດຄື ກະສິກຳ, ປ່າໄມ້, ພະລັງງານ, ບໍ່ແຮ່, ການທ່ອງທ່ຽວແບບອະນຸລັກ. ນອກຈາກນັ້ນ, ບັນດາວິສາຫະກິດຄວນສົມທົບກັນຢ່າງຕັ້ງໜ້າໃນການເຊື່ອມໂຍງເສດຖະກິດຂອງສອງປະເທດ ເພື່ອຊ່ວຍໃຫ້ລາວພັດທະນາລະບົບເສັ້ນທາງຂົນສົ່ງ ແລະ ການນຳໃຊ້ທ່າທຽບເຮືອທີ່ພາກລັດ ແລະ ປະຊາຊົນຫວຽດນາມ ໃຫ້ມີການເຊື່ອມໂຍງ ແລະ ເຊື່ອມຈອດກັນຫຼາຍຂຶ້ນ. ທັບນັກກິລາກອງທັບຕັ້ງໜ້າແຂ່ງຂັນເພື່ອບັນລຸເປົ້າໝາຍ 71 ຫຼຽນຄຳ. ອີງໃສ່ແຜນການກະກຽມກິລາກະຊວງປ້ອງກັນປະເທດເຂົ້າຮ່ວມແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ກະຊວງປ້ອງກັນປະເທດໄດ້ສົ່ງນັກກິລາເຂົ້າຮ່ວມຊິງໄຊໃນງານມະຫະກຳກິລາແຫ່ງຊາດຄັ້ງນີ້ ມີ 22 ປະເພດກິລາ, ປະກອບມີ 171 ລາຍການແຂ່ງຂັນ ແລະ ຕັ້ງເປົ້າໄວ້ທີ່ 71 ຫຼຽນຄຳ, 55 ຫຼຽນເງິນ ແລະ 25 ຫຼຽນທອງ. ສຳລັບກິລາກອງທັບພວກເຮົານີ້ ຖືວ່າໄດ້ນຳກິລາເຂົ້າຮ່ວມ ຖືວ່າປະເພດການແຂ່ງຂັນແມ່ນ 22 ປະເພດເນາະ. ສະນັ້ນ ຜ່ານການແຂ່ງຂັນນັບແຕ່ວັນທີ 11 ມາຮອດມື້ນີ້ 17 ກໍຖືວ່າພວກເຮົາສາມາດຍາດໄດ້ຫຼຽນຄຳ 19 ຫຼຽນ, ຫຼຽນເງິນ 17 ຫຼຽນ, ຫຼຽນທອງ 19 ຫຼຽນ, ລວມທັງໝົດ 55 ຫຼຽນເນາະ. ສະນັ້ນ ໃນວັນທີ 17 ນີ້ກໍຖືວ່າພວກເຮົາໄດ້ຊິງໄຊຫຼາຍປະເພດ, ໃນນັ້ນພວກເຮົາກໍສາມາດຍາດໄດ້ຕື່ມຫຼາຍຫຼຽນຄຳ ແລ້ວກໍຫຼຽນເງິນ ແລ້ວກໍຫຼຽນທອງ. ຕັ້ງເປົ້າຫັ້ນຖືວ່າຫຼຽນຄຳນີ້ຖືວ່າພວກເຮົາຕັ້ງເປົ້າໄວ້ 71 ຫຼຽນຄຳເນາະ. ສະນັ້ນປັດຈຸບັນຖືວ່າກຳລັງ ຂອງທັບນັກກິລາພວກເຮົາທັງໝົດກໍກຳລັງສູ້ຊົນເນາະ ເພື່ອເຮັດຍາດໃຫ້ໄດ້ຕາມເປົ້າ. ປັດຈຸບັນຖືວ່າພວກເຮົາໃນຕາຕະລາງການແຂ່ງຂັນ ກໍຖືວ່າພວກເຮົາຍັງເປັນທີສອງຂອງຕາຕະລາງການແຂ່ງຂັນ. ຂໍຂອບໃຈ. ມາຮອດປັດຈຸບັນ, ອີງໃສ່ຕາຕະລາງສະຫຼຸບຫຼຽນງານມະຫະກຳກິລາແຫ່ງຊາດຄັ້ງທີ 12 ກະຊວງປ້ອງກັນປະເທດ ສາມາດຍາດໄດ້ຫຼຽນຄຳມາໄດ້ 35 ຫຼຽນຄຳ, 23 ຫຼຽນເງິນ ແລະ 25 ຫຼຽນທອງ, ຢູ່ລະດັບທີສອງຂອງຕາຕະລາງ, ຮອງຈາກເຈົ້າພາບນະຄອນຫຼວງວຽງຈັນ, ເຊິ່ງກິລາບາງປະເພດກໍຍັງດຳເນີນການແຂ່ງຂັນຢູ່. ຄາດວ່າພາຍຫຼັງຈົບການແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ກະຊວງປ້ອງກັນປະເທດຈະສາມາດບັນລຸໄດ້ຕາມເປົ້າໝາຍທີ່ຕັ້ງໄວ້. ທ່ານຜູ້ຊົມ, ເຮົາພັກຊົມໂຄສະນາກັນກ່ອນ ແລ້ວກັບເຂົ້າມາສູ່ໄລຍະຕໍ່ໄປຂອງທາງພາກຂ່າວ. ວັນທີ 2 ທັນວາ ຊຶ່ງເປັນວັນຊາດທີ່ມີກຽດສະຫງ່າງາມຂອງຊາດເຮົາ, ປວງຊົນທົ່ວກອງທັບຈົ່ງສາມັກຄີກັນກ້າວຂຶ້ນດ້ວຍຄວາມຂະຫຍັນຫ້າວຫັນ, ສ້າງສາທາລະນະລັດປະຊາທິປະໄຕປະຊາຊົນລາວ, ປະເທດຊາດທີ່ແສນຮັກຂອງພວກເຮົາ ໃຫ້ຮັ່ງມີ ເຂັ້ມແຂງ ແລະ ວັດທະນາຖາວອນ. ຊາດລາວແມ່ນຊາດໜຶ່ງທີ່ມີປະຫວັດສາດມາຢ່າງຍາວນານຫຼາຍພັນປີ, ມີມູນເຊື້ອທີ່ສະຫງ່າອົງອາດແຫ່ງການຕໍ່ສູ້ຕ້ານການຮຸກຮານຂອງສັດຕູຈາກພາຍນອກ, ມີມູນເຊື້ອອັນອົງອາດກ້າຫານຂອງບັນພະບຸລຸດລາວ ທີ່ໄດ້ສ້າງປະຫວັດສາດໄວ້ໃຫ້ປະຊາຊົນລາວບັນດາເຜົ່າລຸ້ນຕໍ່ໄປເປັນຜູ້ສືບທອດ, ໂດຍສະເພາະແມ່ນພັກປະຊາຊົນປະຕິວັດລາວ ທີ່ໄດ້ນຳພາກອງທັບ ແລະ ປະຊາຊົນລາວບັນດາເຜົ່າລຸກຂຶ້ນຕໍ່ສູ້ຢ່າງພິລະອາດຫານ ເພື່ອຕ້ານການຮຸກຮານ, ການຄອບຄອງຂອງພວກຈັກກະພັດລ່າເມືອງຂຶ້ນທັງແບບເກົ່າ ແລະ ແບບໃໝ່, ສາມາດຍາດໄດ້ຜົນງານໄຊຊະນະອັນໃຫຍ່ຫຼວງເປັນກ້າວໆມາ ແລະ ສາມາດປົດປ່ອຍປະເທດຊາດໄດ້ຢ່າງມີໄຊໃນວັນທີ 2 ທັນວາ 1975. ວັນທີ 2 ທັນວາ 1975 ເຊິ່ງເປັນວັນທີ່ມີຄວາມໝາຍສຳຄັນສຳລັບທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ, ເປັນວັນແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ເປັນຫຼາຍພັນປີຂອງຊາດລາວເຮົາ. ແມ່ນວັນທີ່ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ ແລະ ເປັນເຈົ້າຂອງປະເທດຊາດຢ່າງແທ້ຈິງ, ທັງເປັນວັນແຫ່ງການກ້າວສູ່ຍຸກສະໄໝໃໝ່ໃນການສ້າງສາປະເທດລາວໃຫ້ມີສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ຄຳນັບຊົມເຊີຍວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ 2 ທັນວາ 1975 ຫາ 2 ທັນວາ 2025 ຄົບຮອບ 50 ປີຢ່າງສຸດໃຈ. ຮອງຫົວໜ້າກົມໂຄສະນາອົບຮົມຕ້ອນຮັບຄະນະຜູ້ແທນສິລະປະທະຫານເຂດ 1 ກອງທັບປະຊາຊົນຫວຽດນາມ. ວັນທີ 18 ພະຈິກ 2025 ນີ້, ສະຫາຍພັນເອກ ໄຊຊະນະ ສະເຫຼີມສັກ ຮອງຫົວໜ້າກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບ ພ້ອມດ້ວຍຄະນະ ໄດ້ຕ້ອນຮັບສະຫາຍພັນເອກ ນົງ ຕຽນຍຸງ ຮອງຫົວໜ້າການເມືອງກອງບັນຊາການທະຫານເຂດ 1 ພ້ອມດ້ວຍຄະນະ ທີ່ດ່ານສາກົນນ້ຳພາວ ເກົ່າແຈວ ເມືອງຄຳເກີດ ແຂວງບໍລິຄຳໄຊ ໃນໂອກາດເດີນທາງມາເຄື່ອນໄຫວຢ້ຽມຢາມ ແລະ ສະແດງມິດຕະພາບຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເນື່ອງໃນໂອກາດວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ. ສະຫາຍພັນເອກ ໄຊຊະນະ ສະເຫຼີມສັກ ໄດ້ກ່າວສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ການມາເຄື່ອນໄຫວຢ້ຽມຢາມ ແລະ ສະແດງມິດຕະພາບຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້, ພ້ອມທັງນຳພາຄະນະເດີນທາງສູ່ນະຄອນຫຼວງວຽງຈັນ ເພື່ອສືບຕໍ່ເຮັດວຽກຮ່ວມກັບຄະນະຝ່າຍລາວ ໃນການກະກຽມວຽກງານດ້ານຕ່າງໆ ເພື່ອສະແດງຮັບໃຊ້ວັນສຳຄັນດັ່ງກ່າວ. ພາຍຫຼັງເດີນທາງມາຮອດນະຄອນຫຼວງວຽງຈັນ, ຄະນະໄດ້ຖືກຕ້ອນຮັບຢ່າງອົບອຸ່ນຈາກສະຫາຍພົນຈັດຕະວາ ແກ້ວສຸວັນ ຜາງພິລາວົງ ຫົວໜ້າກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບ ພ້ອມດ້ວຍຄະນະ ທີ່ໂຮງແຮມລາວເທວ ນະຄອນຫຼວງວຽງຈັນ. ສະຫາຍພັນເອກ ນົງ ຕຽນຍຸງ ໄດ້ສະແດງຄວາມຂອບໃຈຕໍ່ສະຫາຍພົນຈັດຕະວາ ແກ້ວສຸວັນ ຜາງພິລາວົງ ພ້ອມດ້ວຍຄະນະ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງລາຍງານແຜນການເຄື່ອນໄຫວໂດຍຫຍໍ້ໃນການມາສະແດງມິດຕະພາບໃນຄັ້ງນີ້ ໃຫ້ສະຫາຍຫົວໜ້າກົມໂຄສະນາຮັບຊາບ ແລະ ຕີລາຄາສູງຕໍ່ສາຍພົວພັນມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດ, ສອງພັກ, ສອງກອງທັບ ຫວຽດນາມ-ລາວ ໃນຕະຫຼອດໄລຍະຜ່ານມາ, ກໍຄືສອງກອງທັບຍາມໃດກໍໃຫ້ການຊ່ວຍເຫຼືອເຊິ່ງກັນແລະກັນ ໃນດ້ານວຽກງານປ້ອງກັນຊາດ ແລະ ອື່ນໆ. ພ້ອມທັງອວຍພອນໃຫ້ສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານຂອງສອງປະເທດຫວຽດນາມ-ລາວ ໃຫ້ມີຄວາມແໜ້ນແຟ້ນຂະຫຍາຍຕົວຢ່າງບໍ່ຢຸດຢັ້ງ. ຫ້ອງການກຳມະບານກອງທັບມອບເຄື່ອງໃຫ້ຄະນະຮັບຜິດຊອບກ້ອນຮັກແອບສວນສະໜາມ. ໃນວັນທີ 20 ພະຈິກ 2025 ສະຫາຍພັນເອກ ສຸວັນນີ ດວງປະເສີດ ກຳມະການຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ຫົວໜ້າຫ້ອງການກຳມະບານກອງທັບ ພ້ອມດ້ວຍຄະນະ ໄດ້ນຳເອົາເຄື່ອງບໍລິໂພກໄປມອບໃຫ້ຄະນະຮັບຜິດຊອບກ້ອນຮັກແອບສວນສະໜາມຢູ່ກອງພັນໃຫຍ່ 279 ມີຄະນະພັກຄະນະບັນຊາກອງພັນໃຫຍ່ 279, ຄະນະຮັບຜິດຊອບກ້ອນຮັກແອບສວນສະໜາມ ແລະ ອ້າຍນ້ອງກຳລັງຮັກແອບສວນສະໜາມເຂົ້າຮ່ວມ. ການມອບເຄື່ອງໃນຄັ້ງນີ້ເພື່ອເປັນກຳລັງໃຈໃຫ້ແກ່ກ້ອນກຳລັງສວນສະໜາມທີ່ກຳລັງຝຶກຊ້ອມໃນໂອກາດສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ໂອກາດດັ່ງກ່າວ, ສະຫາຍພັນເອກ ສຸວັນນີ ດວງປະເສີດ ໄດ້ກ່າວມີຄຳເຫັນວ່າ, ຈົ່ງສືບຕໍ່ຍົກສູງຄວາມຮັບຜິດຊອບການເມືອງ ແລະ ພູມໃຈທີ່ໄດ້ຕາງໜ້າກົມກອງປະກອບສ່ວນສຳຄັນໃນການສະເຫຼີມສະຫຼອງວັນສຳຄັນຂອງຊາດ. ເຄື່ອງທີ່ນຳມາມອບໃຫ້ໃນຄັ້ງນີ້ມີນ້ຳດື່ມ ແລະ ເຄື່ອງດື່ມສະປອນເຊີ ມູນຄ່າ 10 ລ້ານ 5 ແສນກີບ, ເຊິ່ງກ່າວຮັບໂດຍສະຫາຍພັນເອກ ເມກສະຫວັນ ແກ້ວດວງດີ ຫົວໜ້າການເມືອງກອງພັນໃຫຍ່ 279. ກັບເຂົ້າມາໄລຍະນີ້ ເຮົາມາຕິດຕາມກັນທີ່ຂ່າວ ຫ້ອງການສະຫະພັນແມ່ຍິງກອງທັບ ຮ່ວມກັບສະມາຄົມນັກທຸລະກິດຫວຽດນາມ ມອບເຄື່ອງບໍລິໂພກຊຸກຍູ້ກ້ອນກຳລັງສວນສະໜາມ. ວັນທີ 20 ພະຈິກ 2025 ນີ້, ຫ້ອງການສະຫະພັນແມ່ຍິງກອງທັບ ຮ່ວມກັບສະມາຄົມນັກທຸລະກິດຫວຽດນາມ ນຳໂດຍ ສະຫາຍພັນເອກ ນາງຫຼ້າ ຄຸນນະວົງສາ ຮອງຫົວໜ້າຫ້ອງການສະຫະພັນແມ່ຍິງກອງທັບ ພ້ອມດ້ວຍຄະນະ ໄດ້ເຄື່ອນໄຫວມອບເຄື່ອງບໍລິໂພກໃຫ້ກ້ອນກຳລັງທະຫານອາກາດ. ສ່ວນເຄື່ອງທີ່ນຳມາມອບມີນ້ຳດື່ມ, ນ້ຳຫວານ, ອາຫານແຫ້ງ ແລະ ເຂົ້າໜົມ ລວມມູນຄ່າ 15 ລ້ານກີບ, ກ່າວຮັບໂດຍສະຫາຍພັນໂທ ທອງສະຫວັດ ສີສົງຄາມ ຮອງຫົວໜ້າຫ້ອງການເມືອງກອງບັນຊາການທະຫານອາກາດ ພ້ອມດ້ວຍຄະນະ. ໃນມື້ດຽວກັນ, ຄະນະດັ່ງກ່າວກໍໄດ້ເຄື່ອນໄຫວມອບເຄື່ອງບໍລິໂພກ ມີນ້ຳດື່ມ, ນ້ຳຫວານ, ອາຫານແຫ້ງ ແລະ ເຂົ້າໜົມ ລວມມູນຄ່າ 20 ລ້ານກີບ, ຊຸກຍູ້ກ້ອນກຳລັງສວນສະໜາມທີ່ຝຶກຊ້ອມຢູ່ກອງພັນໃຫຍ່ 11 ກ່າວຮັບໂດຍສະຫາຍພັນເອກ ສາຍຄຳ ມົນດວງສິງ ຫົວໜ້າການເມືອງກອງພັນໃຫຍ່ 11 ພ້ອມດ້ວຍຄະນະ. ການມອບເຄື່ອງບໍລິໂພກໃນຄັ້ງນີ້ ເພື່ອເປັນການກະຕຸກຊຸກຍູ້ໃຫ້ກຳລັງໃຈພະນັກງານນັກຮົບໃນກ້ອນກຳລັງທີ່ກຳລັງຝຶກແອບ ໃຫ້ມີຄວາມກະຕືລືລົ້ນ, ອົດທົນຜ່ານຜ່າຄວາມຫຍຸ້ງຍາກ ຕະຫຼອດໄລຍະການຮັດແອບຝຶກຊ້ອມ, ແນໃສ່ຮັບປະກັນໃຫ້ແກ່ການເຂົ້າຮ່ວມເດີນສວນສະໜາມ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ມີຄວາມເປັນເອກະພາບ, ຈົບງາມ, ຄ່ອງແຄ້ວ ແລະ ໄດ້ຮັບໝາກຜົນສູງ. ພ້ອມນັ້ນຍັງໄດ້ມອບໃບກຽດຕິຄຸນໃຫ້ຫ້ອງການສະຫະພັນແມ່ຍິງກອງທັບ ແລະ ນັກທຸລະກິດຫວຽດນາມຕື່ມອີກ. ນັກກິລາຍິງປືນກອງທັບລາວສາມາດຍາດໄດ້ຫຼຽນໃນການແຂ່ງຂັນຍິງປືນຢູ່ສິງກະໂປ. ສະຫາຍພັນໂທ ສອນຕິສັກ ຕົງວົງຄຳ ຄູຝຶກປືນສັ້ນ ໃຫ້ສຳພາດວ່າ, ສະຫາຍມີຄວາມພາກພູມໃຈທີ່ໄດ້ນຳນັກກິລາກອງຍິງປືນອາຊຽນ 199 ມາເຂົ້າຮ່ວມແຂ່ງຂັນທີ່ປະເທດສິງກະໂປໃນຄັ້ງທີ 33. ສຳລັບການກະກຽມຝຶກແອບພາຍໃນປະເທດ ແມ່ນພວກເຮົາໄດ້ເລີ່ມແຕ່ຕົ້ນເດືອນມິຖຸນາ 2025 ຈົນມາຮອດກາງເດືອນພະຈິກ 2025 ແລະ ໃນວັນທີ 18 ພະຈິກ ພວກເຮົາໄດ້ເດີນທາງຈາກລາວມາທີ່ສິງກະໂປ ເພື່ອເຂົ້າຮ່ວມການແຂ່ງຂັນຍິງປືນດ້ານຍຸດທະວິທີຂອງກອງທັບບົກອາຊຽນ. ມາຄັ້ງນີ້ພວກເຮົາກໍເຫັນໄດ້ເຖິງຄວາມແຕກຕ່າງໃນສະໜາມຂອງເຈົ້າພາບກັບສະໜາມຂອງພວກເຮົາຊ້ອມ. ພວກເຮົາຊ້ອມຢູ່ປະເທດລາວແມ່ນຊ້ອມຢູ່ສະໜາມກາງແຈ້ງ, ທັງປືນຍິງຊາຍ, ປືນຄາບາຍ, ປືນໄລເຟິນ ແລະ ປືນຈັກ. ແຕ່ມາເບິ່ງສະພາບໂຕຈິງທາງສະໜາມແຂ່ງຂັນຂອງເຈົ້າພາບ, ສຳລັບປືນສັ້ນຍິງ ແລະ ປືນສັ້ນຊາຍ ແມ່ນໄດ້ແຂ່ງຢູ່ສະໜາມໃຕ້ດິນ, ເຊິ່ງເຮັດໃຫ້ແສງສະຫວ່າງຂອງສະໜາມບໍ່ພຽງພໍ, ເຮັດໃຫ້ເປັນອຸປະສັກຕໍ່ນັກກິລາ. ບັນຫາຕໍ່ມາແມ່ນການກິນຢູ່, ເຊິ່ງການໃຊ້ຊີວິດຂອງເຂົາ ແລະ ພວກເຮົາແມ່ນບໍ່ຊິນເຄີຍ, ຈຶ່ງເຮັດໃຫ້ນັກກິລາມີຄວາມອິດເມື່ອຍ, ພັກຜ່ອນບໍ່ພຽງພໍ. ຍ້ອນສະໜາມແຂ່ງນັ້ນກໍຢູ່ໄກນັກກິລາ, ທຸກຄົນຕ້ອງຕື່ນ 4 ໂມງເຊົ້າເພື່ອກຽມຄວາມພ້ອມ. ເຖິງຢ່າງໃດກໍຕາມ, ພວກເຮົາກໍສູ້ຊົນບຸກບືນຮັກສາສະຖິຕິ, ເຖິງຈະບໍ່ໄດ້ຕາມທີ່ຄາດຫວັງ, ແຕ່ກໍໄດ້ຕາມຄາດໝາຍທີ່ພວກເຮົາຄາດກະໄວ້. ນັກກິລາພວກເຮົາກໍບໍ່ທໍ້ຕໍ່ອຸປະສັກ ແລະ ບຸກບືນໃຊ້ພິບໄວເຂົ້າໃນການແຂ່ງຂັນ, ຈົນສາມາດຍາດໄດ້ຫຼຽນຄຳສີ່ຫຼຽນ, ຫຼຽນເງິນສີ່ຫຼຽນ ແລະ ຫຼຽນທອງຫົກຫຼຽນ, ສຳລັບບົດທີ 2 ທີ່ກຳລັງແຂ່ງຂັນຢູ່, ນັກກິລາພວກເຮົາຈະສູ້ຊົນຍາດໄດ້ຫຼຽນຕື່ມອີກ. ເຮົາມີຄວາມຮູ້ສຶກພາກພູມໃຈທີ່ໄດ້ນຳຄະນະນັກກິລາກອງຍິງປືນອາຊຽນ ມາເຂົ້າຮ່ວມແຂ່ງຂັນຢູ່ທີ່ປະເທດສິງກະໂປ ໃນຄັ້ງທີ 33 ແລະ ສຳລັບການກະກຽມຝຶກແອບຢູ່ບ້ານເຮົາ ຖືວ່າພວກເຮົາໄດ້ເລີ່ມຕົ້ນແຕ່ຕົ້ນເດືອນມິຖຸນາປີ 2025 ຈົນມາຮອດກາງເດືອນພະຈິກປີ 2025 ແລະ ມາຮອດວັນທີ 18 ເດືອນພະຈິກ ພວກເຮົາໄດ້ເດີນທາງຈາກລາວມາຮອດທີ່ປະເທດສິງກະໂປ ເພື່ອເຂົ້າຮ່ວມການແຂ່ງຂັນທາງດ້ານຍຸທທະວິທີກອງທັບບົກອາຊຽນ ແລະ ການມາຮອດຄັ້ງນີ້ເນາະ ຖືວ່າພວກເຮົາຈະຂໍຍົກຄວາມແຕກຕ່າງລະຫວ່າງໃນການຝຶກແອບຢູ່ບ້ານເຮົາກັບການຮ່ວມແຂ່ງຂັນໃນຄັ້ງນີ້ ໂດຍສະເພາະທີ່ວ່າ ໜຶ່ງ ເວົ້າເລື່ອງພາກສະໜາມ ຢູ່ບ້ານເຮົາ ແມ່ນວ່າພວກເຮົາໄດ້ຝຶກແອບຢູ່ກາງແຈ້ງ ໂດຍຈຳນວນປືນສັ້ນຍິງສັ້ນຊາຍ ແລະ ສ່ວນປືນຄາບາຍ ແລະ ກະປືນໄລເຟິນ ແລະ ປືນຈັກ ກະຊ້ອມຢູ່ກາງແຈ້ງເນາະ. ແຕ່ວ່າມາເຂົ້າຮ່ວມແຂ່ງຂັນຢູ່ປະເທດເຈົ້າພາບສິງກະໂປນີ້ ຖືວ່າປືນສັ້ນຍິງກັບປືນສັ້ນຊາຍ ຖືວ່າໄດ້ແຂ່ງຂັນຢູ່ໃຕ້ດິນເນາະ ຖືວ່າບໍ່ມີແສງສະຫວ່າງພຽງພໍ ໄດ້ໃຊ້ໄຕ້ດອກໄຟຍິງ ແລະ ເຮັດໃຫ້ມີຄວາມອຸປະສັກໃນການແຂ່ງຂັນ ເຮັດໃຫ້ຄະແນນຂອງທີມປືນສັ້ນຍິງສັ້ນຊາຍນີ້ຄ່ອນຂ້າງທີ່ຕົກຕ່ຳເນາະ. ແຕ່ພວກເຮົາກໍມີຄວາມບຸກບືນ ໃຊ້ເທັກນິກພິກໄຫວໃນການຊົມໃນການແຂ່ງຂັນ ເຮົາກໍສາມາດຍາດໄດ້ຫຼຽນ ໂດຍສະເພາະຫຼຽນຄຳສີ່ຫຼຽນ, ຫຼຽນເງິນສີ່ຫຼຽນ ແລະກະຫຼຽນທອງແມ່ນຫົກຫຼຽນ, ລວມທັງໝົດເປັນຢູ່ 14 ຫຼຽນເນາະ. ແລະ ອັນນັ້ນສຳລັບເປັນບົດທີໜຶ່ງ ເປັນບົດບຸກຄົນເນາະ. ແລະ ຄວາມຫຍຸ້ງຍາກອັນທີສອງ ເວົ້າເລື່ອງການກິນການຢູ່ເນາະ, ກໍຢູ່ບ້ານເຮົາກໍອາຫານແບບວ່າເປັນພື້ນບ້ານຂອງບ້ານເຮົາ, ເຮົາເຄີຍໃຊ້ຊີວິດແບບນັ້ນ, ແຕ່ວ່າມາຢູ່ເພື່ອນບ້ານ ກໍຄືເຈົ້າພາບນີ້ ການກິນການຢູ່ຖືວ່າບໍ່ມີຄວາມຊິນເຄີຍ, ເຮັດໃຫ້ບັນດານັກກິລາພວກເຮົານີ້ມີຄວາມອິດເມື່ອຍເນາະ, ກໍຕື່ນເດິກ ເວລາ 4 ໂມງເຊົ້າກໍໄດ້ຕື່ນນອນ ເດີນທາງໄປສະໜາມກໍຄ່ອນຂ້າງທີ່ໄກເນາະ ແລະກໍມີຄວາມອິດເມື່ອຍ. ແຕ່ເຖິງແນວໃດກໍຕາມ ພວກເຮົາກໍສູ້ຊົນ ບຸກບືນ ຈະຮັກສາສະຖິຕິໃຫ້ມັນເຖິງຈະບໍ່ໄດ້ຕາມທີ່ເຮົາຄາດຫວັງຢ່າງສູງ, ແຕ່ພວກເຮົາກໍໄດ້ຕາມລະດັບຄາດໝາຍທີ່ເຮົາຄາດກະເອົາໄວ້. ອັນນີ້ຄວາມສູ້ຊົນບຸກບືນຂອງຄະນະນັກກິລາ ກໍຄືບັນດາທີມປືນຂອງພວກເຮົາ. ແລະ ກ່ຽວກັບບົດທີສອງ ຖືວ່າພວກເຮົາກຳລັງແຂ່ງຂັນຢູ່ ແລະ ລາຍລະອຽດ ແລະ ພວກເຮົາຈະລາຍງານບັນດາທ່ານອີກຕອນຕໍ່ໄປ. ຂໍຂອບໃຈ. ຫ້ອງການກຳມະບານກອງທັບເຂົ້າຊົມຫໍພິພິທະພັນກອງທັບ ແລະ ອະນຸສອນສະຖານປະທານສຸພານຸວົງ. ວັນທີ 20 ພະຈິກ 2025 ສະຫາຍພັນໂທ ວອນທອງ ພົມມາລາ ຮອງຫົວໜ້າພະແນກໂຄສະນາອົບຮົມ ແລະ ຂະບວນການຫ້ອງການກຳມະບານກອງທັບ ໄດ້ນຳພາພະນັກງານນັກຮົບເຂົ້າຢ້ຽມຊົມຫໍພິພິທະພັນກອງທັບ ແລະ ອະນຸສອນສະຖານປະທານສຸພານຸວົງ ເນື່ອງໃນໂອກາດສະເຫຼີມສະຫຼອງສາມວັນປະຫວັດສາດ ໂດຍສະເພາະວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ການເຂົ້າຢ້ຽມຊົມ ແລະ ເຂົ້າທັດສະນະໃນຄັ້ງນີ້ ກໍເພື່ອຊຸກຍູ້ຂະບວນການສາມວັນປະຫວັດສາດໃຫ້ເຕັມໄປດ້ວຍຄວາມໝາຍຄວາມສຳຄັນ ແລະ ເປັນຂະບວນການຢ່າງກວ້າງຂວາງ. ພ້ອມນັ້ນແນໃສ່ເຮັດໃຫ້ພະນັກງານນັກຮົບຮຸ່ນສືບທອດ ໄດ້ຫວນຄືນເຖິງເຫດການປະຫວັດສາດສຳຄັນຂອງຊາດ, ໂດຍສະເພາະແມ່ນການກຳເນີດການຕໍ່ສູ້ຕ້ານຈັກກະພັດຜູ້ຮຸກຮານ ແລະ ການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ, ທັງເປັນການສະແດງຄວາມຮູ້ບຸນຄຸນຕໍ່ຜູ້ນຳພັກລັດ, ອະດີດການນຳອາວຸໂສຮຸ່ນກ່ອນ ທີ່ໄດ້ອຸທິດຕົນເພື່ອພາລະກິດຕໍ່ສູ້ກູ້ຊາດ, ຍາດເອົາອິດສະຫຼະພາບມາໃຫ້ປວງຊົນລາວບັນດາເຜົ່າ, ເພື່ອສືບທອດມູນເຊື້ອອັນດີງາມຂອງຊາດ, ໂດຍສະເພາະອະດີດການນຳຮຸ່ນກ່ອນນຳມາພັດທະນາຕົນເອງ ແລະ ພັດທະນາກົມກອງ, ພັດທະນາປະເທດຊາດໃຫ້ເກີດດອກອອກຜົນ. ທ່ານຜູ້ຊົມ, ເຮົາໄປຕິດຕາມການລາຍງານຂ່າວຕ່າງປະເທດ. ສະບາຍດີທ່ານຜູ້ຊົມ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງທຳອິດນີ້ເຮົາມາຕິດຕາມກັນທີ່ຂ່າວ ເກີດເຫດພູເຂົາໄຟເຊເມຣູໃນອິນໂດເນເຊຍລະເບີດ, ທາງການສັ່ງອົບພະຍົບ 300 ກວ່າຄົນ. ວັນທີ 19 ພະຈິກ 2025 ເກີດເຫດພູເຂົາໄຟເຊເມຣູລະເບີດຢູ່ແຂວງຊວາຕາເວັນອອກຂອງປະເທດອິນໂດເນເຊຍ, ເຮັດໃຫ້ກຸ່ມຄວັນ ແລະ ຂີ້ເຖົ້າຖ່ານພູເຂົາໄຟ, ລວມທັງຫີນ ແລະ ແກັສຮ້ອນທີ່ຖືກພົ່ນອອກມາໃນລະຫວ່າງການລະເບີດຂອງພູເຂົາໄຟ. ສຳນັກງານທໍລະນີວິທະຍາອິນໂດເນເຊຍ ໄດ້ເຕືອນໃຫ້ປະຊາຊົນຫຼີກລ່ຽງພື້ນທີ່ໃນລັດສະໝີ 8 ກິໂລແມັດຂອງພູເຂົາໄຟ, ຂະນະທີ່ມີລາຍງານວ່າກວດພູເຂົາໄຟໄຫຼອອກມາເປັນທາງຍາວເຖິງ 7 ກິໂລແມັດ. ປະຊາຊົນຫຼາຍກວ່າ 300 ຄົນໃນສາມບ້ານຕ້ອງໄດ້ອົບພະຍົບໄປຢູ່ຕາມສູນພັກເຊົາຂອງທາງການເພື່ອຄວາມປອດໄພ, ແຕ່ຍັງບໍ່ມີລາຍງານຜູ້ບາດເຈັບ ຫຼື ເສຍຊີວິດ. ພູເຂົາໄຟເຊເມຣູຕັ້ງຢູ່ຫ່າງຈາກເກາະບາລີ ແຫຼ່ງທ່ອງທ່ຽວທີ່ນິຍົມຂອງອິນໂດເນເຊຍ ໄປທາງຕາເວັນຕົກປະມານ 310 ກິໂລແມັດ. ເຖິງຢ່າງໃດກໍຕາມ, ສະໜາມບິນນານາຊາດງູລາໄລ ຢູ່ເກາະບາລີ ຢືນຢັນວ່າຖ້ຽວບິນຍັງສາມາດໃຫ້ບໍລິການໄດ້ຕາມປົກກະຕິ. ມາຕິດຕາມກັນຕໍ່ທີ່ຂ່າວ ທ່ານພົນເອກ ຟານ ວັນຢ່າງ ຢ້ຽມຢາມ ແລະ ມອບຂອງຂວັນໃຫ້ແກ່ປະຊາຊົນຢູ່ເຂດປະສົບໄພນ້ຳຖ້ວມແຂວງຢາລາຍ. ວັນທີ 22 ພະຈິກ, ທ່ານພົນເອກ ຟານ ວັນຢ່າງ ກຳມະການກົມການເມືອງ, ຮອງເລຂາຄະນະພັກການທະຫານສູນກາງ, ລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍຄະນະປະຕິບັດງານ ໄດ້ລົງຢ້ຽມຢາມ ແລະ ມອບຂອງຂວັນໃຫ້ແກ່ປະຊາຊົນຢູ່ເຂດປະສົບໄພນ້ຳຖ້ວມແຂວງຢາລາຍ. ທ່ານພົນເອກ ຟານ ວັນຢ່າງ ເນັ້ນໜັກວ່າ ພາຍຫຼັງນ້ຳຖ້ວມແລ້ວ, ເຮືອນຊານຖືກເສຍຫາຍເປ່ເພ, ການຜະລິດ, ສັດລ້ຽງຖືກເສຍຫາຍຢ່າງໜັກໜ່ວງ. ສະນັ້ນ, ຄະນະພັກ, ຂັ້ນອຳນາດການປົກຄອງທ້ອງຖິ່ນ, ກອງທັບ, ຕຳຫຼວດ ແລະ ພໍ່ແມ່ປະຊາຊົນ ຈະພ້ອມກັນແກ້ໄຂຄວາມຫຍຸ້ງຍາກ. ກອງທັບຈະໜູນຊ່ວຍລົດເພື່ອຂົນສົ່ງວັດຖຸ, ກໍຄືປະກອບເຫື່ອແຮງເພື່ອຊ່ວຍເຫຼືອປະຊາຊົນກໍ່ສ້າງເຮືອນຊານຄືນໃໝ່. ເນື່ອງໃນໂອກາດນີ້, ທ່ານພົນເອກ ຟານ ວັນຢ່າງ ໄດ້ມອບຂອງຂວັນ 100 ຊຸດໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມ. ຄະນະພັກການທະຫານສູນກາງ ແລະ ກະຊວງປ້ອງກັນປະເທດ ໄດ້ຊ່ວຍເຫຼືອແຂວງຢາລາຍ ໄດ້ມອບເງິນຈຳນວນ 10 ຕື້ດົງ, ອາຫານແຫ້ງ 10 ໂຕນ, ໂສ້ງເສື້ອ 5,000 ຊຸດ, ມຸ້ງ 5,000 ດາງ. ນອກຈາກນັ້ນ, ການນຳພາກລັດ, ຄະນະກຳມະການສູນກາງແນວໂຮມປະເທດຊາດຫວຽດນາມ ໄດ້ໜູນຊ່ວຍແຂວງຢາລາຍ ເປັນເງິນຈຳນວນ 20 ຕື້ດົງ. ນະຄອນຮ່າໂນ້ຍຊ່ວຍດ້ວຍເງິນຈຳນວນ 50 ຕື້ດົງ ເພື່ອແກ້ໄຂຜົນຮ້າຍຍ້ອນຫຼັງຈາກໄພນ້ຳຖ້ວມ. ກອງບັນຊາການທະຫານເຂດ 5 ໄດ້ມອບຂອງຂວັນ 40 ຊຸດໃຫ້ແກ່ປະຊາຊົນ. ແລະ ທີ່ຜ່ານໄປນັ້ນກໍແມ່ນຂ່າວການເຄື່ອນໄຫວວຽກງານຕ່າງໆ ທີ່ທາງພາກຂ່າວໄດ້ນຳມາໃຫ້ບັນດາທ່ານໄດ້ຮັບຊົມ ແລະ ມາຮອດນີ້ເວລາຂອງທາງພາກຂ່າວກໍໄດ້ໝົດລົງແລ້ວ. ບັນດາທ່ານສາມາດຕິດຕາມຮັບຊົມພາກຂ່າວເພີ່ມຕື່ມ ຫຼື ຍ້ອນຫຼັງໄດ້ທີ່ Facebook Page LATV, YouTube LATV. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ສະບາຍດີ.